ແຂວງໄຊສົມບູນ ກວດພົບບໍລິສັດລັກລອບຂຸດຄົ້ນແຮ່ຄຳຜິດກົດໝາຍຢູ່ເມືອງອະນຸວົງ ແລະ ກັກຕົວໄດ້ເຈັດຄົນ. ວັນທີ 8 ມິຖຸນາ 2026 ຄະນະກຳມະການສະເພາະກິດຂັ້ນແຂວງ ນຳໂດຍທ່ານ ສົມໄພ ທອງປະເສີດ ຮອງຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງ ແລະ ທ່ານ ພາເງິນ ດວງພະຈັນ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ພ້ອມດ້ວຍເຈົ້າໜ້າທີ່ຕຳຫຼວດສິ່ງແວດລ້ອມ ໄດ້ເຄື່ອນໄຫວລົງຕິດຕາມກວດກາການລັກລອບຂຸດຄົ້ນຊັບພະຍາກອນທຳມະຊາດແຮ່ທາດ ລຽບຕາມສາຍນ້ຳໂມ້ ບ້ານນ້ຳໂມ້ ເມືອງອະນຸວົງ ແຂວງໄຊສົມບູນ. ຜ່ານການລົງກວດກາຕົວຈິງ, ພົບເຫັນບໍລິສັດເກດສະໜາ ເຮີຈະເລີນ ແຍກຫີນແຍກຊາຍເພື່ອກໍ່ສ້າງຈຳກັດຜູ້ດຽວ ມີພຶດຕິກຳລັກລອບຂຸດຄົ້ນແຮ່ຄຳຕົກຂ້ອນ ຢູ່ໂຮງງານແຍກຫີນແຍກຊາຍບ້ານນ້ຳໂມ້ ເມືອງອະນຸວົງ. ບໍລິສັດດັ່ງກ່າວ ມີເອກະສານອະນຸຍາດຂຸດຄົ້ນວັດສະດຸກໍ່ສ້າງຕາມແມ່ນ້ຳສາກົນ ແລະ ເອກະສານອື່ນໆທີ່ກ່ຽວຂ້ອງ, ແຕ່ບໍ່ມີອະນຸຍາດຂຸດຄົ້ນແຮ່ທາດແຮ່ຄຳ. ນອກຈາກນີ້, ໃນຂະບວນການແຍກແຮ່, ບໍລິສັດດັ່ງກ່າວໄດ້ປ່ອຍນ້ຳລ້າງແຮ່ໄຫຼສູ່ສາຍນ້ຳໂມ້ໂດຍກົງ, ໂດຍບໍ່ມີອ່າງລ້າງແຮ່, ອ່າງຕົກຕະກອນ, ເຊິ່ງສ້າງຜົນກະທົບຕໍ່ສິ່ງແວດລ້ອມຢ່າງຮ້າຍແຮງ. ເຈົ້າໜ້າທີ່ຈຶ່ງໄດ້ກວດຍຶດອຸປະກອນ, ພາຫະນະ ແລະ ກັກຕົວບຸກຄົນທີ່ກະທຳຜິດຄື ໜຶ່ງ ພາຫະນະລົດຈັກສອງຄັນ, ລົດດ້າມສອງຄັນ, ລົດຕັກໜຶ່ງຄັນ ແລະ ລົດຈິບໜຶ່ງຄັນ, ທະບຽນ ກມ 6119 ກຳແພງນະຄອນ. ສອງ ອຸປະກອນທີ່ຖືກກວດຍຶດມີ ຕະແກງໃຫຍ່ໜຶ່ງຕະແກງ, ຜ້າພົມ 12 ແຜ່ນ, ຈັກປ້ຳໄຟຟ້າສອງເຄື່ອງ, ຖັງໃສ່ນ້ຳມັນຂະໜາດ 1000 ລິດຈຳນວນສອງຖັງ ແລະ ຖັງໃສ່ນ້ຳມັນຂະໜາດ 200 ລິດຈຳນວນແປດຖັງ, ບ້າງແຮ່ສອງບ້າງ, ໂທລະສັບສະມາດໂຟນເຈັດເຄື່ອງ. ສາມ ສາມາດຈັບໄດ້ເຈັດຄົນ, ເຊິ່ງມີເຊື້ອສາຍຈີນໜຶ່ງຄົນເປັນປະທານບໍລິສັດ, ນອກນັ້ນເປັນກຳມະກອນຈຳນວນຫົກຄົນເຊື້ອຊາດລາວ. ປັດຈຸບັນ, ຄະນະກຳມະການຂັ້ນແຂວງໄດ້ນຳເອົາວັດຖຸອຸປະກອນ, ພາຫະນະ ແລະ ບຸກຄົນທັງໝົດດັ່ງກ່າວ ມາຮັກສາ ແລະ ຄວບຄຸມຕົວຊົ່ວຄາວທີ່ກອງບັນຊາການປ້ອງກັນຄວາມສະຫງົບແຂວງໄຊສົມບູນ ເພື່ອດຳເນີນຄະດີ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍ.